ສະບາຍດີອາຈານ, ນ້ອງຊື່ນາງ ສຸສາລາ ສົມພັດ ເປັນພະຍາບານປີ 1. ມື້ນີ້ຈະມາສາທິດກ່ຽວກັບການເອົາອາການກ່ຽວແກ່ຊີວິດຂອງຄົນເຈັບ. ໂດຍ ເຮົາຈະນຳເອກະສານເຂົ້າໄປຫາຄົນເຈັບ. ສະບາຍດີ, ນ້ອງເອງມີຊື່ວ່າ ສຸກສາລາ ເປັນພະຍາບານທີ່ໄດ້ລົງມາຢາມຢູ່ຕຶກນີ້. ໂດຍ ເອື້ອຍຊື່ຫຍັງເດ? ຊື່ດວງ. ຢູ່ບ້ານໃດ? ບ້ານໜອງເຂືອໃຫຍ່. ເມືອງ ປາກຊ່ອງ. ແຂວງຈຳປາສັກເນາະ. ໂດຍ ຈຸດປະສົງຂອງນ້ອງໃນມື້ນີ້ ແມ່ນຈະມາເອົາອາການກ່ຽວແກ່ຊີວິດ ຫຼືວ່າແທກຄວາມດັນ ແລະ ແທກບາຫຼອດໃຫ້ເອື້ອຍເດີ. ການແທກນີ້ບໍ່ໄດ້ມີອາການເຈັບ ແລະ ບໍ່ໃຫ້ເອື້ອຍເກັງຕົວເດີ. ໂດຍ ຖ້ານ້ອງຄາວໜຶ່ງເດີ, ນ້ອງໄປກຽມອຸປະກອນກ່ອນ. ລ້າງມືຫ້າຂັ້ນຕອນ. ໂດຍ ຫຼັງຈາກນັ້ນເຮົາຈະມາກຽມອຸປະກອນ. ອຸປະກອນຂອງເຮົາແມ່ນມີແປ້ງເສີບ, ບວຍ ແລ້ວກະກັບສຳລີແຫ້ງປຽກ, ຊາມໝາກຖົ່ວ, ພະທາດ, ສະເຕຕັງຊົງ ແລະ ບາຫຼອດເນາະ. ຫຼັງຈາກນັ້ນເຮົາຈະນຳສຳລີແຫ້ງ ສຳລີປຽກອອກມາ ໜຶ່ງຫາສາມກ້ອນ. ແລ້ວເຮົາກໍຈະເອົາບາຫຼອດອອກມາເຊັດ ໂດຍໃຊ້ສຳລີປຽກເຊັດແຕ່ຫົວຫາກົ້ນບາຫຼອດເນາະ. ຫຼັງຈາກນັ້ນເຮົາຈະນຳທິດຊູໄປຊັບລັກແຮ້ຂອງຄົນເຈັບ. ຂໍອະນຸຍາດເດີເອື້ອຍ. ຕ່ຳສູງ. ໃຊ້ສຳລີປຽກເຊັດແຕ່ໃນອອກນອກ. ຂໍອະນຸຍາດເດີ. ຫຼັງຈາກນັ້ນເຮົາຈະນຳສຳລີແຫ້ງອອກມາເຊັດ. 26 ຄັ້ງຕໍ່ນາທີ ປົກກະຕິ. ການຫາຍໃຈ 24 ຄັ້ງຕໍ່ນາທີ ປົກກະຕິ. ໂດຍ ຄວາມດັນແມ່ນ 100/70 ແມ່ນປົກກະຕິ. ອຸນຫະພູມຂອງເອື້ອຍແມ່ນ 36.8 ປົກກະຕິ. ໂດຍ ແນະນຳໃຫ້ເອື້ອຍພັກຜ່ອນເດີ. ໂດຍ. ຫຼັງຈາກນັ້ນເຮົາຈະມາຈົດບັນທຶກໃສ່ເອກະສານເນາະວ່າກວດຄົນໄຂ້ຜູ້ນີ້ແລ້ວເດີ. ໂດຍ ການສາທິດເອົາອາການກ່ຽວແກ່ຊີວິດໄປກັບເຄື່ອງສະໜູນເຂົ້າຫ້ອງ.